ເປີດພາບມາກໍຢູ່ໃນລົດບ່າວນົງອີກເທື່ອໜຶ່ງພີ່ນ້ອງເນາະ. ພໍດີບ່າວຕູນເດີນທາງມາແຕ່ເຮືອນ ມາຫາບ່າວນົງເພິ່ນຢູ່ບ້ານນີ້ແຫຼະ ພໍດີມີວຽກຊິໄປໜ້ອຍໜຶ່ງພີ່ນ້ອງເນາະ. ທ້ອງຟ້າແຕ່ວ່າດີ ຫຼັງຈາກຝົນຕົກແລ້ວ ຝົນຕົກແລ້ວ. ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ໄປພີ່ນ້ອງເອີຍ ສະບາຍດີເດີບ່າວນົງເດີ. ສະບາຍດີ. ເບິ່ງທາງເດ້ ເສັ້ນທາງແຮ່ງຂີ້ຫຼ້າຍ. ເຫັນໄປເຮືອນນ້ອງພີນບໍ່ມື້ນີ້? ໂດຍ ໄປຊື້ນັ້ນເດ້ ຊື້ໄມ້. ອໍ ໄປຊື້ໄມ້ ແລ້ວກະແຮ່ຊາຍ. ໂດຍ ໂດຍ ໂດຍ. ໃຫ້ນ້ອງຈັນທະນາ. ໂດຍ. ເດີ້ ເພາະວ່າທາງພະອາຈານເພິ່ນໃຫ້ເຮັດເຮືອນຄົວ. ໂອ້ ຈະເຮັດເຮືອນຄົວ ເຮືອນຄົວຕໍ່. ໂດຍ. ມີງົບໃຫ້ເຮັດເພິ່ນວ່າ ກໍເລີຍວ່າເຮັດ. ໂດຍ ໂດຍ. ເຮືອນຄົວອີກ. ໂອເຄ ພີ່ນ້ອງ ມື້ນີ້ກໍມາກັບ ສະບາຍດີ ສະບາຍດີເດີ ນີ້ໆ ສະບາຍດີ. ຫຼານສາວ ລູກແມວບໍ່? ໂດຍ ໄປນຳເລີຍແຫຼະ. ບໍ່ລົງແຫຼະ. ມີລົດຂີ່ແລ້ວເດ້ ຢາກໄປແລ້ວບັດນີ້. ເພິ່ນ ໄປ ໄປເນາະ. ພໍດີມື້ນີ້ກະ ພໍດີໃຫ້ບ່າວນົງພາໄປເບິ່ງວົງກົບໄມ້ ວົງກົບປະຕູ ພີ່ນ້ອງເອີຍ. ເນາະ. ພໍດີທາງຕອນນັ້ນບ່າວນົງວ່າ ຕົວເອງເຄີຍໄປຊື້ຢູ່ຫັ້ນ ລາຄາຄ່ອນຂ້າງວ່າຖືກແດ່ ກໍເລີຍວ່ານີ້ແຫຼະ ຊິໄປເບິ່ງ. ແຕ່ດຽວນີ້ຈັກຊິຖືກບໍ່ຮູ້. ແຕ່ວ່າຕອນເຈົ້າໄປຖາມນະບໍ່ຢູ່ຫັ້ນ? ຢູ່ພຸ້ນບໍ່? ໂດຍ. ຍັງ. ຍັງທັນຖາມບໍ່? ຍັງບໍ່ທັນຖາມ ແຕ່ກໍມາຖາມຢູ່ນີ້ກ່ອນກໍໄດ້. ຈະສັ່ງຫຼືບໍ່ສັ່ງກໍອີກຄັ້ງໜຶ່ງບໍ່? ກໍໄດ້ເນາະ. ໄດ້. ແຕ່ດຽວນີ້ເຮົາມາເບິ່ງກ່ອນວ່າ ຊິວ່າງ່າຍໆຊະ ກະຄວາມງາມຄວາມຂີ້ຮ້າຍຫັ້ນແຫຼະ. ວິດບໍ່? ເປັນແນວໃດ? ວິດຢູ່. ຫຶ? ວິດຢູ່. ວິດບໍ່? ວິດ ວິດ. ວິດບໍ່? ວິດຢູ່. ເພິ່ນຢູ່ບໍ່? ເດ້. ນີ້ບໍ່? ຄົນເຮັດ. ນັ້ນແຫຼະ ໄປ ໄປ ມາລະ. ໄປພີ່ນ້ອງເອີຍ. ບໍ່ ສະບາຍດີເດີ. ໂດຍ ໃຊ່ເດີ ອ້າຍ ສະບາຍເດີ. ນັ້ນ ຢາກ ນັ້ນນະ ຖາມວົງກົບຍັງມີບໍ່? ບໍ່ຍາກ ບໍ່ໄດ້ເຈີ ສະບາຍດີເດີ. ເທົ່າໃດຫັ້ນ? ເທົ່າເກົ່າບໍ່? ເອົາແພງກວ່າເກົ່າຕິລະ. ບໍ່ ເອົາແພງກວ່າເກົ່າ. ບໍ່ ດຽວນີ້ມັນເຂົາຂາຍແພງເລີຍ 5 ແສນ ໂອ້ 4 ແສນ 5 ພຸ້ນໃດ໋. ຕອນນັ້ນເທົ່າໃດ? 3 ແສນ. 3 ແສນນະ. ໂດຍ 3 ແສນ. ເອົາຕອນນັ້ນ 3 ແສນ. ຂຶ້ນເທົ່າໃດດຽວນີ້? ເອົາ 3 ແສນ 5 ຕິ ກະຫຼຸດຄ່າແສນໜຶ່ງນະ. ເອົາ ໄປເບິ່ງກ່ອນວ່າມີວົງກົບແບບໃດແດ່. ຕ້ອງເຮົາສັ່ງຫັ້ນແຫຼະ ຈະໄດ້ແບບໃດ ຈະໄດ້ແບບໃດ ເຮົາເຮັດໃຫ້. ສັ່ງເອົາ. ໂດຍ. ບໍ່ຍາກ. ແລ້ວນ້ອງມັກແບບໃດ ແບບໃດມາ? ມັກດ່ວນໄດ້ດ່ວນ. ຢາກໄດ້ ໂດຍ ບານດຽວກັບສອງບານນັ້ນແຫຼະ. ເປັນບານປະຕູວົງກົບ. ວົງກົບ ແລ້ວກະວົງປະຕູແບບໂມເດີນບໍ່? ມີແບບບໍ່? ແບບໂມເດີນ. ອັນນັ້ນແບບໃຫ້ເພິ່ນເຮັດເດ້ ຢູ່ຫ້ວຍດຳ. ຢູ່ຫ້ວຍດຳ. ບ່ອນດຽວແຫຼະ ໃກ້ໆກັນ. ມັນເປັນຈັ່ງໃດ ແບບໃດ? ໂດຍ. ອາດຈະໃຫ້ ແຖມມາເບິ່ງ ດ່ວນ. ມັນຈັກມື້ຈັ່ງໃດ? ຮະ? ຈັກມື້? ປະມານຈັກມື້ແລ້ວ ກໍວ່າ ແລ້ວແຕ່ດອກເນາະ. ແລ້ວແຕ່ເຮົານະ ເພາະວ່າຂ້ອຍຍັງ ລາວຈົນໄດ້ຂາຍດົນ ຊ້ຳເຂົາກໍ່ແລ້ວເດ້ ແຕ່ລາວເຮັດທິດໜຶ່ງແລ້ວ 3 ມື້ກໍແລ້ວ ເຮັດບານຊື່ ມີແຕ່ວົງຊື່ ເພາະອ້າຍກໍເອົານຳເພິ່ນນັ້ນແຫຼະ ໝົດ ເຄື່ອງນີ້ຊິເອົາມາໃໝ່ຢູ່ ເຄື່ອງ ເຄື່ອງທັນສະໄໝ ເຄື່ອງເກົ່າຂອງແທ້ເດ້ບາດນີ້ ເຂົາເຈົ້ານັ້ນເຮັດປ້າຍຢູ່ໃນທາງໃຕ້ນ້ຳໄຟກໍໄດ້. ຮະ? ເຄື່ອງ ຊິເອົາຕົວເຄື່ອງກວດລາຍມາ ສີມາ. ຄັນບໍ່ພ້າວບໍ່? ກໍຄືຊິບໍ່ໄດ້ຟ້າວປານໃດດອກ ສ່ຳທິດໜຶ່ງເນາະ. ໄດ້ ທິດໜຶ່ງກໍ ຈັກປອງນີ້? ແລ້ວແຕ່ເຮົາສັ່ງເລີຍເນາະ. ແມ່ນ. ປະຕູອ່ຽມ ປະຕູປ່ອງອ່ຽມນີ້ສອງບານສາມປ່ອງ ກໍຄືສາມ ສາມປ່ອງ. ແມ່ນ. ໂຕສອງບານນັ້ນ ພໍດີບານດຽວນີ້ ໄປເລີຍ ເດີ ຈັບໃຫ້ເວົ້ານຳເພິ່ນ ເວົ້ານຳກັນນັ້ນແຫຼະນີ້ ບໍ່ຄ່ອຍຮູ້ປານໃດເດ້ນີ້ ເອົາ ເຈົ້າຊິເຮັດຈັກປ່ອງ ເອົາ ຢຽບຈັກປ່ອງ ແບບບ່າວນົງນີ້ຈັກແມັດ ຈັກ ສູງບໍ່ ຈັກແມັດ ແມ່ນ ສູງຫັ້ນຄືແມັດ 3 ເນາະ ແມັດ 30 ແມັດ 30 ແມັດ 30 ກວ້າງ 50 ກວ້າງ 50 ວົງໃນເດ້ ກວ້າງ 50 50 50 ມັກນ້ອຍກວ່າຫັ້ນບໍ່? ເຮົາຢາກໄດ້ແບບວ່າມີໂຕສອງບານແດ່ ແລ້ວກະບານດຽວແດ່ ແບບບ່າວນົງຫັ້ນ ໂຕສອງບານນີ້ບໍ່ຮູ້ວ່າສ່ຳໃດງາມຫັ້ນນະ ບ່າວນົງ ໂອ້ ສອງບານຕ້ອງແມ່ນໜຶ່ງຕິ ສອງບານ ແຕ່ວ່າ ແມ່ນ ເຮັດໃຫ້ໄດ້ສອງບານງາມເຂົ້າກັນບໍ່ ຫຼືວ່າເປັນຄົນລະບານ? ເອົາແບບນີ້ບໍ່? ນີ້ໆ ອາດຈະແບບນີ້ ນີ້ເນາະ ຄວາມໝາຍເນາະ ໂດຍ ວ່າສອງບານ ສອງບານແບບນີ້ບໍ່? ແມ່ນໆ ແບບນີ້ ສອງບານ ຖ້າບານດຽວມັນຈະເປັນຈັ່ງຊີ້ເນາະ ແມ່ນ ອັນນີ້ບານດຽວ ສອງບານມັນກະ 80 ເດ້ເນາະ ແມ່ນ ນີ້ ອັນນີ້ 50 50 ໄດ້ເບິ່ງໜຶ່ງເດ້ ຖ້າໂຕໃຫຍ່ຈະ 80 2 ແມັດ 10 ເຈົ້າໂຕ 50 ບໍ່? ສ່ຳກັນເລີຍ ຄືແບບໂຕບານດຽວນີ້ກະສ່ຳກັນກັບໂຕສອງບານນີ້ ກະຄືສ່ຳກັນອັນນີ້ນະ ໂຕນີ້ກັບໂຕນີ້ສ່ຳກັນນະ ເຂົ້າໃຈ ນັ້ນນະ 50 ທາງໃນ ແມ່ນໆ 50 ໂດຍ ໂຕນີ້ 50 ໂຕນີ້ 130 ສູງເທົ່າໃດ ສູງຫັ້ນເຈົ້າ? ແຕ່ວ່າເຮືອນເຮົາສູງມັນ ຈັກແມັດ? ແມັດ 3 ເອີຍ 3 ແມັດ 3 ບໍ່ຮູ້ວ່າມັນປະຕູສ່ຳໃດງາມຫັ້ນນະ ແມັດ 3 ຊົງໂມເດີນຫັ້ນແຫຼະ ຊົງໂມເດີນ ແຕ່ວ່າສູງ 3 ແມັດ 3 ໂອ້ ສູງ ຄິດວ່າແມັດ 5 ເນາະ ແມັດ 50 ບໍ່? ເອົາແມັດ 50 ປະຕູ ນີ້ແມັດ 50 ບໍ່ນີ້? ບໍ່ ໂຕນີ້ສູງເກີນໄດ໋ ບໍ່ໄດ້ ບໍ່ໄດ້ບໍ່? ແມັດ 7 ແມັດ 8 ອະ ແມັດ 50 ເອົາ ງາມເດ້ ແບບນີ້ກໍງາມເດ້ ບໍ່ໄດ້ນະ ມັນຊົງໂມເດີນ ມັນເຮືອນຕ່ຳ ຈະຕ່ຳເດ້ ແຕ່ວ່າເຈົ້າຊິຕ້ອງໃສ່ຕ່ຳກວ່າເນາະ 50 ແມ່ນບໍ່? ແມ່ນ ເຈົ້າຕ້ອງກໍ່ຂຶ້ນ 50 ກໍບໍ່ໄດ້ຕ່ຳເດ້ ຂອງເຮົາເດ້ ສູງເດ້ ບໍ່ຕ່ຳ ບໍ່ ຈະເຮັດສູງຫຼາຍບໍ່ງາມເດ້ໂມເດີນ ປະມານສ່ຳນີ້ ຫຼືວ່າຊິເຮັດຕັ້ງແຕ່ຢືນ ຕັ້ງແຕ່ນັ້ນສ່ຳນີ້ ໂອ້ ສູງໄດ໋ ບໍ່ໄດ້ໄດ໋ ປະມານ 80 ເຊັນ ສ່ຳຮອດດຶງ ຕົວດຶງຫັ້ນບໍ່ມີບັນຫາ ເພາະວ່າມັນໄລ່ກ່ອນຍຸກໃໝ່ແລ້ວ 2 ແມັດອີ່ຫຍັງກໍໄດ້ ແຕ່ວ່າມັນສູງເກີນເນາະ ມັນເກືອບ 2 ແມັດ ເກືອບສ່ຳ ແມັດ 50 ແລ້ວເນາະ ແມ່ນ ແມັດ 50 ພໍດີ ເອົາແມັດ 5 ຊັ້ນ ພໍດີບໍ່? ແມັດ 3 ເປັນຫຍັງ? ວົງກົບບໍ່? ແມັດ 5 ແລ້ວວ່າບານ ແມັດ 3 ກໍສູງເຕີບໄດ໋ ບໍ່ ໂຕວົງໃນມັນນີ້ເນາະ ໂດຍ ຖ້າແມັດ 5 ນີ້ມັນຈະເປັນແມັດ 60 ຖ້າແມັດ 30 ຈະເປັນແມັດ 40 ລວງສູງຂອງມັນນະ ເພາະວ່າໂຕນີ້ມັນຕາຍໂຕຢູ່ໃນເດ້ ອັນນີ້ແທກໃນເນາະ ແມ່ນ ບໍ່ໄດ້ແທກນອກ ໃນແມ່ນ 50 ແລ້ວ ແມ່ນ ສົມມຸດວ່າເຮົາຊື້ບານນີ້ ບານ 50 ແມ່ນ ມັນມີຂາຍ ພວກຈຳພວກນີ້ມັນມີຂາຍເບິດ ອໍ ໂດຍໆໆ ເຈົ້າໄປຊື້ນຳຂາຍ ເຈົ້າມາສັ່ງຂ້ອຍກໍໄດ້ ໂດຍໆໆ ແບບເປັນຫຍັງແລ້ວແຕ່ເຮົາເລືອກເລີຍ ແມ່ນ ຕາມໃຈເດ້ໂຕນີ້ ເຈົ້າຢາກໃສ່ແວ່ນກໍໄດ້ ແລ້ວແຕ່ເນາະ ບານ ມັກແວ່ນຈັກມິນ ຈັກມິນ ເຈົ້າບອກຂ້ອຍ ຂ້ອຍໃສ່ໃຫ້ ມັກແບບນັ້ນ ແມ່ນ ມັກແບບນັ້ນ ແຕ່ເຮົາກໍເອົາລົງເນາະ ຈາກແມັດ 7 ມັນເລີຍແມັດ 5 ຈະເອົາແມັດ 50 ແຕ່ວ່າເຮັດຕາມັນແບບນັ້ນກໍໄດ້ ເຈົ້າຕາແບບນັ້ນບໍ່? ແລ້ວເຈົ້າມັກ ບໍ່ຕ້ອງມີຕາເລີຍ ແບບລວດເລີຍ ລວດເລີຍກໍໄດ້ ແບບລວດເລີຍ ແຕ່ວ່າແວ່ນນີ້ແລ້ວແຕ່ເຮົາເລືອກບໍ່ ຫຼືວ່າ ແມ່ນ ຈະມັກແວ່ນແບບໃດກໍໄດ້ ແວ່ນກໍແວ່ນມືດ ແວ່ນດຳ ແວ່ນດຳ ແຕ່ວ່າຕອນນີ້ນີ້ເຮົາມາສັ່ງວົງກ່ອນເນາະ ແມ່ນ ເວລາຈະເຮັດບານຈະຕ້ອງມາຫາອ້າຍກໍໄດ້ ໄດ້ ບໍ່ຍາກ ແຕ່ວ່າຂອງເຮົາມັນຕ້ອງເຂົ້າມຸມລະອຽດ ມັນເປັນມຸມ 45 ເບິດ ໂດຍ ມັນບໍ່ຄືທົ່ວໄປ ທົ່ວໄປນີ້ຕ້ອງຈ້ຳຊື່ໆ ໂດຍໆໆ ຂອງເຮົາມັນຕ້ອງເປັນມຸມ 45 ເດ້ ມັນຈ້ຳ ເພາະວ່າມັນເປັນເຄື່ອງເຮັດເດ້ ໂອເຄ ບັດນີ້ຈົດເລີຍ ຈົດ ປ່ອງອຽມເລີຍ ປ່ອງອຽມກ່ອນເລີຍ ໃສ່ນີ້ກໍໄດ້ ຢູ່ນີ້ເລີຍເນາະ ນີ້ 150 ເນາະ ໂດຍ 150 ແລ້ວໂຕນັ້ນຈັກປ່ອງ? ໂຕສອງປ່ອງຫັ້ນ ໂຕສອງປ່ອງນີ້ສາມ ຂໍອະນຸຍາດນັ່ງນີ້ເດີ ໄດ້ໆ ເມື່ອຍຢືນ ໂຕນີ້ສາມ ສາມເນາະ ໂຕນີ້ສາມ 50 ລາຄາຄືກັນບໍ່? ສາມ ໂຕນີ້ຂໍ 400,000 ຊະເນາະ ມັນສູງ ເພາະວ່າຄັນຈະໝ່ອງອື່ນກະຕົກຢູ່ 500,000 ແລ້ວ ເພາະວ່າຫຼຸດແລ້ວ ສອງບານເນາະ ໂຕນີ້ສາມເນາະ ໂຕນີ້ສາມ ໂຕນີ້ເດ້ ໂຕດຽວ ໂຕນີ້ ໂອ້ ໂຕນີ້ຫຼາຍເດ້ ເບິ່ງ ຈົດຢູ່ນະ ຈົດເລີຍ ຊອກມາ ເຈົ້າຈົດອັນນີ້ ມີແຕ່ວ່າມັກລ້ວນແຫຼະ ອ້າຍຈັດໃຫ້. ສົມມຸດວ່າຈັ່ງຊີ້ ສົມມຸດວ່ານ້ອງມາເອົາຕອນນີ້ ສົມມຸດວ່າສ່ຳນີ້ ແຕ່ວ່າ ເອະ ຮູ້ສຶກວ່າຍັງບໍ່ພໍນະ ແຕ່ວ່າໂທສັ່ງຕື່ມອີກກໍໄດ້ເນາະ. ໄດ້ ຄັນຊັ້ນຊິເອົາໜ້ອຍກ່ອນ. ຄັນຊິເອົາ ເຈົ້າບໍ່ໄດ້ຈົດບໍ່? ໄວ້ຢູ່ເຮືອນ. ໂດຍ. ເຮືອນມີຈັກຫ້ອງ? ເອົາ ເຮືອນວ່າມີສອງຫ້ອງ. ສອງຫ້ອງເນາະ. ໂດຍ. ຄວາມໝາຍວ່າຕົວນີ້ຕ້ອງແມ່ນຢູ່ທາງໜ້າແມ່ນບໍ່ ຫຼືວ່າ ຕົວນີ້ຂ້າງ ຕົວນີ້ຂ້າງ ຕ້ອງທາງໜ້າຕ້ອງສາມເນາະ. ຕົວທາງໜ້າຈະ ເປັນສາມປ່ອງ. ຕົວທາງໜ້າອີກຕ່າງຫາກອີກ ທາງໜ້າ ຕົວປ່ອງດຽວນີ້ບໍ່? ແມ່ນໆ ໂອ້ ຕົວ ເຮັດໃໝ່ ຕົບແຕ່ງຫັ້ນນະ. ເອີ ເຮັດໃໝ່ ຕົວທາງໜ້າຕົບແຕ່ງຫັ້ນນະ ແບບຕ່າງຫາກ ເຮົາບໍ່ໄດ້ສັ່ງ ມັນບໍ່ທັນໄດ້ສັ່ງ. ເອີ ຫາດີໆກ່ອນ. ຄຸ້ມເຮັດແຜງຫົວເລີຍ. ໂດຍ ໂດຍ ໂດຍ. ອ້າວ ຄິດເບິ່ງຕົວນີ້ ໜຶ່ງ ຕົວນີ້ໄດ້ແລ້ວ ສາມນີ້. ສອງ ສອງ ໂອເຄ ສາມ ສາມ ຕົວນີ້ສາມ ສາມ ຕາດຽວ. ແມ່ນ ສາມ ປະຕູຫັ້ນເດ້ ຕາດຽວ. ເພາະວ່າທຳອິດນ້ອງວ່າຊິເຮັດຈັ່ງຊີ້ ອ້າຍນົງ ອັນນີ້ປຶກສານຳເລີຍນະ. ແລ້ວກໍຊິລອງຖາມທາງອ້າຍນີ້ເລີຍ ຄືຄວາມຫ່າງຂອງເສົາ 3 ແມັດ. ຫານ ຫານອະ ໂດຍ ຄວາມຫ່າງຂອງເສົາໃນ 3 ແມັດ ແລະ ຄວາມຄິດຂອງເຮົາຕອນແລກເຮົາຢາກໃສ່ຢູ່ນີ້ສອງບານ ແລ້ວກໍມາໃສ່ບານດຽວ ມັນຊິ ບໍ່ໄດ້ລະ ມັນຊິງາມບໍ່? ບໍ່ໄດ້ ບໍ່ໄດ້ດອກ ເວລາແຕ່ງມັນບໍ່ຖືກກັນ. ອໍ ແຕ່ວ່າໃສ່ໄດ້ຢູ່ດອກ ຕົວໃສ່ ແຕ່ວ່າໃສ່ໄດ້ເນາະ. ແມ່ນ ແຕ່ວ່າເວລາເຮົາຊິມາແຕ່ງໃຫ້ມັນງາມ ແລ້ວມັນບໍ່ຖືກ. ຄັນຊັ້ນຖືກແລ້ວ ເຮົາເອົາສ່ຳນີ້ ເບິ່ງ ໜຶ່ງ ສອງ ສາມ ແມ່ນແຫຼະ ສາມ ໂຕບານດຽວນີ້ ສາມ ຖືກແລ້ວ. ທາງເຂົ້າປະຕູໃຫຍ່ນີ້ 4 ແມັດ. ເອົາ 4 ແມັດບໍ່? ບໍ່ ບໍ່ເອົາເດີ 4 ແມັດ ມັນກວ້າງໂພດ. ຈັກແມັດເຮືອນຫັ້ນນະ? 4 ແມັດ. 4 ແມັດເດ້ ນັ້ນຫ້ອງຫັ້ນ ຫ້ອງທາງເຂົ້າ 4 ແມັດ. ຄວາມຫ່າງຂອງເສົານະ ໜ້າບ້ານ ໜ້າເຮືອນນີ້ 4 ແມັດ. ແຕ່ວ່ານ້ອງນີ້ຢາກໄດ້ວົງກົບໃຫຍ່ບໍ່? ຢາກໄດ້ໄມ້ໃຫຍ່ບໍ່? ໂດຍ ຢາກໄດ້ວົງກົບໃຫຍ່ເລີຍແບບ ເອົາ 10 ຄູນ 10 ເນາະ ເອົາແບບນັ້ນບໍ່? 10 ຄູນ 10 ຫຼືວ່າຈະຢາກໄດ້ໄມ້ບາງ? ໄມ້ສ່ຳຂ້ອຍເຮັດຫັ້ນແຫຼະ. ເອົາສ່ຳບ່າວນົງກໍໄດ້ ສ່ຳ ເອີ ເຮັດມັນ 10 ຄູນ 10 ເດ້. ເອີ 10 ຄູນ 10 ນັ້ນແຫຼະ. ແຕ່ວ່າສູງ ແຕ່ສູງ 2 ແມັດ 4 ບໍ່? ຕອນນັ້ນ 2 ແມັດ 2 ແມັດ 4 ຕອນນັ້ນ. 2 ແມັດ 4 ຂອງບ່າວນົງນີ້ສູງເທົ່າໃດ? ສູງແມັດ 4 ແຕ່ວ່າເຈົ້າກໍຊິຫຼຸດເດ້ ເພາະໂມເດີນເດ້ ມັນຊິຕ່ຳເດ້. ເອີ ໂມເດີນສະໄຕລ໌ຕ່ຳເນາະ. ແບບນີ້ຂອງເພິ່ນເດ້. ແມ່ນໆ ແບບນີ້ຂອງອ້າຍເພິ່ນ. ເອີ ເຈົ້າຊິເອົາແບບໃດ? ແບບນີ້ ແຕ່ວ່າສອງບານເນາະນີ້ເນາະ. ແມ່ນ ສອງບານ ບານລະເທົ່າໃດແມັດ? ຕ້ອງເອົາແມັດ 40 ເນາະ ວົງໃນນີ້ຄືແມັດ 40. ກວ້າງບໍ່? ແມ່ນ ອັນນີ້ໃຫ້ນີ້ແມັດ 40 ແມ່ນ ມັນຈັ່ງແຕ່ງຊິງາມເດ້ ແຕ່ງບານມັນຈະງາມ. ຄວາມສູງ ສະແດງວ່າບານໜຶ່ງ 70. ແມ່ນ. ບານໜຶ່ງ 70 ເບິ່ງເລີຍ. ເອົາ 70 ກໍຫຼຸດອ້າຍໜ້ອຍໜຶ່ງເນາະ. ຂອງອ້າຍເທົ່າໃດ ຂອງອ້າຍ? ຫຼຸດບໍ່? ບໍ່ ບໍ່ ພໍດີເລີຍບໍ່? ເທົ່າກັນບໍ່? ປະມານ ແຕ່ອ້າຍກໍຫ້ອງອ້າຍ ບໍ່ໄດ້ຄືກັນເດ້ເຮືອນ 3 ແມັດອ້າຍ. ຂອງອ້າຍ 3 ແມັດເດ້ ເຈົ້າ 4 ເດ້. ຂອງອ້າຍ 3 ແມັດເນາະ. ເນາະ. ພໍດີຂອງນ້ອງນີ້ 4 ແມັດ. 4 ແມັດ ສະແດງວ່າເພີ່ມຂຶ້ນ. ບໍ່ ປະຕູ ບໍ່ເພີ່ມກໍໄດ້ ບໍ່ເພີ່ມ ປະຕູເພີ່ມຂຶ້ນ ບໍ່ເພີ່ມ ແຕ່ວ່າເຮົາກໍຕ້ອງຫາເຄິ່ງ ຖ້າເພີ່ມນີ້ ອູ້ ໜັກໆ. ເອີ ຕົວບານປະຕູນີ້ມັນຢາກສູງນະ ລາຄາມັນສູງເກີນ. ເທົ່າໃດບານ? ສູງປະມານເທົ່າໃດ? ກໍປະມານ 30 ປາຍລະ. ໂອ້ ພໍແຕ່ບານບໍ່? ແມ່ນ ແຕ່ບານ ເພາະວ່າ ມັນຈະເປັນແວ່ນນິລະໄພແບບທາງໜ້າບ້ານເຮົາ ເຫັນບໍ່? ໂອ້ ມີແວ່ນວິນ ອີ່ຫຍັງລະເອີ້ນ? ແວ່ນນິລະໄພ ນິລະໄພ. ເອີ ຫັ້ນເດ້ ແບບນີ້ ເຫັນບໍ່? ເອີ ມັນຈະບໍ່ງາມ ເຫັນບໍ່? ຄັນມັນໜ້ອຍແລ້ວມັນບໍ່ງາມ. ເຮືອນຕົວນັ້ນເຫັນບໍ່? ເອີ ຕົວນັ້ນ ມັນຈະບານນ້ອຍໆ ແລ້ວມັນບໍ່ງາມ ມັນບໍ່ຖືກສະເປັກ ມັນກັບລວງສູງ. ຕົວນັ້ນເທົ່າໃດ? ຕົວນັ້ນ ຕົວນັ້ນແມັດ 20. ຕົວນັ້ນແມັດ 20. ເອີ ມັນຕ້ອງໄດ້ຍາດສ່ຳຕົວນີ້ ມັນຈັ່ງເໝາະສົມ. ຄັນຊັ້ນໂອເຄ ກໍເອົາສ່ຳບ່າວນົງກໍໄດ້. ເອີ ເອົາເທົ່າກັນເລີຍ. ບາດນີ້ ບານເທົ່າໃດບານ? ຕົວນີ້ບໍ່? ເອີ ເອົານຳ 5 ລ້ານ ສ່ຳກັນກັບເຈົ້າເດ້. ເອີ ຕົວນີ້ວົງນີ້ແມ່ນ 5 ລ້ານເນາະ. ແມ່ນ. ສົມມຸດກັບບານເດ້? ຄັນບານນີ້ຕ້ອງເວົ້າໃໝ່ເນາະ. ບານແລ້ວແຕ່ວ່າເຮົາເອົາບານແບບໃດ. ແມ່ນ. ແຕ່ຢ່າງວ່າຄັນໃສ່ແວ່ນນີ້ມັນຈະເພີ່ມ. ແມ່ນ ຄັນເປັນໄມ້ທຳມະດາກໍບໍ່ເປັນຫຍັງ ກໍບໍ່ແພງ ລາຄາປົກກະຕິວ່າຊັ້ນຊະ ປະມານ 15 ລ້ານບໍ່ ຈັ່ງຊີ້ ແລ້ວແຕ່ໄດ້ຈະມັກ. ໄດ້ ແລ້ວແຕ່ຕົວນີ້ ຕອນຕົວນີ້ຕ້ອງງານເປັນງານຕົກແຕ່ງ. ໂອເຄ ເອົາອັນນີ້ໜຶ່ງ. ບັດນີ້ຕົວນີ້ມັນເຖິງ 5 ລ້ານນະ. ນັ້ນເດ້ ວົງນັ້ນເດ້ ເຂົ້າວົງເຂົ້າເຮືອນຄົວຍັງເດ້. ແມ່ນໆ ຍັງຕົວນັ້ນອີກ. ຈັກຫ້ອງ? ສອງ. ສອງຫ້ອງ. ເບິ່ງ ໜຶ່ງ ຫ້ອງເຮືອນຄົວເດ້ ອອກທາງ ຕັ້ງແຕ່ເຮືອນໃຫຍ່ໄປເຮືອນຄົວນີ້ເຮັດບໍ່ວົງເນາະ? ເອົາ ບໍ່ເຮັດບໍ່ໄດ້ເດ້ເນາະ. ມັນຕ້ອງໄດ້ໃຊ້ເດ້. ຫ້ອງນອນມີຈັກຫ້ອງ? ອ້າວ ຫ້ອງນອນສອງ. ຫ້ອງນອນກໍຕ້ອງສອງ ເຮືອນຄົວກໍໜຶ່ງ. ເຮືອນຄົວໜຶ່ງ. ຫ້ອງນ້ຳເດ້? ມີທາງອອກແຕ່ເຮືອນຄົວອອກນອກອີກອັນໜຶ່ງ. ເປັນໜຶ່ງວົງ. ເປັນສອງ ເປັນສີ່. ແມ່ນ ເປັນສີ່ ລວມແລ້ວສີ່ກັບຫ້ອງນອນກັບອັນນີ້ ແລ້ວກໍຫ້ອງນ້ຳ. ຫ້ອງນ້ຳເນາະ. ໂດຍ ຫ້ອງນ້ຳຕ້ອງ 70 ເປັນຫ້າ 80 80 ຄູນ 210 ອັນນີ້ຕົວນີ້ 70 ຄູນ ອັນນີ້ 200 ອັນນັ້ນກໍມີບໍ່ຢູ່ນີ້? ປະຕູອັນຢູ່ເຮືອນຄົວຫັ້ນ ປະຕູເຮືອນຈັ່ງຊີ້. ສັ່ງເອົາ. ໂອ້ ອັນນີ້ນະ ໂຕນີ້. ໂອ້ ເຈົ້າຢາກໄດ້ ເຈົ້າສັ່ງເອົາ. ແບບລະແນງ ແບບລະແນງ. ບໍ່ຕ້ອງຄິດວ່າຈະໄດ້ແມັດ 20 ແມັດ 50 ແລ້ວຈະມາສັ່ງນຳຂ້ອຍ. ອໍ ແລ້ວໃຫ້ຜູ້ກໍ່ສ້າງ ແລ້ວກໍບອກເຂົາ ແລ້ວກໍເອົາໄມ້ທັບໄວ້ກໍໄດ້. ໄປເວລາເຮັດໄດ້ ອ້າຍໄປຍິງໃສ່. ແຕ່ວ່າເຮັດໄດ້ເນາະ. ແມ່ນ ໂອເຄ ເພາະວ່າມັນມີເປັນຊ່ອງ ແມ່ນ ເວລາເຮົາປິດ ມັນກໍຊິປິດຊ່ອງມັນໄວ້ ແລ້ວກໍລັອກໄວ້. ແມ່ນ ແມ່ນ ແຕ່ເວລາເຮົາຢາກເປີດ ເຮົາກໍດຶງຈັ່ງຊີ້. ມັນກໍຢູ່ຈັ່ງຊີ້ ມັນເປັນໂຕສະໄລ. ເວລາຢາກປິດກໍເປັນຈັ່ງຊີ້. ປະມານນັ້ນນະ. ໂຕນີ້ອ້າຍເອົານຳ 350,000 ເພາະວ່າຂອງເພິ່ນຕອນນັ້ນກໍ 300,000. ເນາະ. ໂຕນີ້ຂອງນ້ອງນີ້ 350,000. ແມ່ນ ເພາະວ່າເພີ່ມອີກ 50,000. ໂດຍ. ມີບັນຫາດອກ. ອັນນັ້ນເດ້ ປະຕູອັນເດ້ ຫຼຸດບໍ່ໄດ້ບໍ່? ໂຕໃດ? ປະຕູອັນເດ້. ໂຕນີ້ໃຫ້ມັນໄມ້ແຮງແພງນີ້ ແຕ່ວ່າຄັນປົກກະຕິເດ້ ຄັນເຈົ້າໄປຖາມຢູ່ຮ້ານນີ້ ຄັນເຈົ້າບໍ່ເຊື່ອກໍ ໄດ້ ໄດ້ ຫົກເຈັດລ້ານ. ອັນນີ້ມັນໄມ້ອີ່ຫຍັງທີ່ໃສ່ນີ້? ໄມ້ແຄນ ໄມ້ແຄນ ໄມ້ແຄນ. ແຄນ. ແຕ່ວ່າຊ່ອງນີ້ບໍ່ທັນໄດ້ມີ ຊ່ອງບໍ່ທັນໄດ້ມີ ເພາະວ່າມີແຕ່ວົງກົບໄປ. ສ້າງນຳຫຼັງ. ເວລາເຈົ້າຊິຕົບແຕ່ງນີ້ ຈັ່ງມາຫາໃໝ່ ເຮັດໃຫ້. ມີແຕ່ ອັນນີ້ມີແຕ່ວົງກົບບໍ່ 5 ລ້ານນີ້ ມີແຕ່ວົງກົບແມ່ນບໍ່? ແມ່ນ. ຄືອ້າຍຫັ້ນແຫຼະ ແບບ ເພາະວ່າມັນເປັນໄມ້ໃຫຍ່ນະ. ມີແຕ່ວົງກົບ ມີແຕ່ຕົວໃນນີ້. ແມ່ນ. ຕົວນີ້ບໍ່ມີ. ແບບອ້າຍເລີຍ ລວມໝົດເລີຍ. ຕົວນີ້ລາຄາໃໝ່ບໍ່? ແມ່ນ ຕົວນີ້ຕ້ອງ ມັນເປັນງານແຕ່ງນີ້ ໂຕໄມ້ອັດຫັ້ນນະ ຄືອ້າຍເຫັນບໍ່? ນີ້ໆ ບໍ່ທັນມີ ແຕ່ວ່າສັ່ງແຕ່ເປັນແນວນັ້ນ. ມັນຕ້ອງລະບົບເຮັດເຮືອນແດ່ ຈັ່ງໄດ້ໄປແຕ່ງໃສ່ຕົວນີ້. ມັນແລ້ວໝົດພຸ້ນ ເຮົາຈຶ່ງອັດ ມາຫາອີກທີໜຶ່ງກໍໄດ້. ມັກກວດໄດ້ ມັກແບບໃດກໍໄດ້ ແລ້ວແຕ່ເຮົາມັກ. ອັນນີ້ເຫັນບໍ່ຫັ້ນ ຊອງເຫັນບໍ່ຫັ້ນ? ຫັ້ນແຫຼະ ຊອງເຂົາ ໂຕເຂົາໃສ່ສີດຳເຫັນບໍ່ຫັ້ນ? ໃສ່ແວ່ນ ເຂົາເອົານຳເຮົານີ້ແຫຼະໄປ. ອັນເຫັນບໍ່? ເຫັນຢູ່. ຊອງຕົວນັ້ນແຫຼະ ບໍ່ທັນມີ ຄືອ້າຍກໍຍັງທັນມີ ເຫັນບໍ່? ຂອງອ້າຍບໍ່ມີບໍ່? ອ້າວ ກໍຍັງທັນມີເດ້ ມັນເປັນອັນນີ້ເດ້ ເຫັນບໍ່? ຊອງອັນນີ້ ມັນຄືກາງ. ຄວາມໝາຍຕອນນີ້ເຮົາຢາກຮູ້ນີ້ ເຮົາໄດ້ແຕ່ສ່ຳນີ້ບໍ່? ໂຕນີ້ບໍ່? ແມ່ນໆ. ບໍ່ແມ່ນສ່ຳນີ້ເລີຍ? ບໍ່ແມ່ນເນາະ. ບໍ່ ທັງເບິດນີ້ໂລດ ນີ້ໆ ຈະໄດ້ເໝິດ ແຕ່ວ່າໂຕບ່ອນອັດບໍ່. ຄິດວ່າແຕ່ໂຕນີ້ ບໍ່ ມານີ້ ໄດ້ເບິດນີ້ ເບິດຊຸດ. ແຕ່ວ່າເຮົາຍັງບໍ່ທັນໄດ້ແວ່ນຊື່ໆ. ແມ່ນ. ອໍ ເນາະ. ຄັນນ້ອງຢາກໄດ້ແບບໃດກໍສັ່ງໃໝ່. ສັ່ງໃໝ່. ແຕ່ວ່າເຮົາຍັງບໍ່ທັນໄດ້ແວ່ນຊື່ໆ ແຕ່ວ່າ ແມ່ນ ເຮົາໄດ້ໂຕນີ້ມັນໄດ້ໝົດນີ້ເລີຍ. ສະລອງລວມລາຄາເບິ່ງຊິ ເບິ່ງນຳປະມານເທົ່າໃດ? ຕົວນີ້ເດີ ຕົວນີ້ 5 ລ້ານ ຕົວນີ້ຄື 3 ລ້ານ 2 ບວກມຶງ. ນີ້ໂທລະສັບ ບວກໂລດ. ໂອເຄ ເອົາຕົວນີ້ກ່ອນ. ຕົວນີ້ມັນມີ 3 ລ້ານ 2. ເບິ່ງ ບໍ່ ຕົວນີ້ນີ້ມັນຈະ 400,000. 400,000 ບໍ່? 36. ຂ້າງດຽວນີ້ 400,000 ສອງຂ້າງນີ້ຈະບໍ່ໄດ້ເນາະ. ອໍ ຂ້າງດຽວ 400,000. ແມ່ນ. ຂ້າງລະ 400,000. ແມ່ນ. ສະແດງວ່າເບິດນີ້ 800,000. ແມ່ນ ຈັ່ງໄດ້ຕົວນີ້ ຕົວນີ້ ເພາະວ່າມັນເປັນໂຕຄູ່ ໂຕຄູ່. ຕົວນີ້ນີ້ເທົ່າໃດຕົວນີ້? ຕົວນີ້ນີ້ ເອົານຳ 350,000 ກໍໄດ້. ກະຊັ້ນຕົວນີ້ກໍເບື້ອງໜຶ່ງກໍ 350,000. ໂອ້ ຊິຕໍ່ ກໍເປັນ 700,000 ເປັນ 700,000. ເອົ້າ ສ່ຳກັນເດ້ ຂະໜາດມັນສ່ຳກັນ. ເຈົ້າໜ້າຍິ່ງຊິເອົາອີກເນາະ. ຂະໜາດສ່ຳກັນເດ້. ເອົ້າ ສ່ຳຫັ້ນກໍວ່າ ອ້າຍກໍບໍ່ຈັກຊິວ່າເງິນນະ. 700,000 ນີ້ 700,000 700,000 3 7 21 21. 2 ລ້ານ 1. ໂອເຄ 2 ລ້ານ 1 ບວກ ອັນນີ້ກໍສາມ ສາມອັນນະນະ. ແມ່ນ ໄດ້ວ່າສາມອັນ. 3 3 9. 900,000 900,000 ກໍເປັນ 901,050,000 ລ້ານ 50 ພັນ 10 ພັນ ມາບວກກັບວົງປະຕູເທົ່າໃດ? ວົງປະຕູໜ້ອຍ ຕົວນີ້ນີ້ 5 ລ້ານ 5 ລ້ານ ຕົວນີ້ ບວກ ຕົວນີ້ ວົງກົບປະຕູບັດນີ້ ຫ້ອງນ້ຳ 3 4 12 5 4 20 ຖືກລ້ານສີ່ເນາະ ຕົວນີ້ເນາະ ແມ່ນບໍ່? ໂຕເທົ່າໃດ? ຕົວນີ້ 350,000 ຕົວນີ້ 350,000 ຄືກັນເນາະ. ຈັກປ່ອງ? ຈັກ ຈັກວົງ? ມີສີ່ປ່ອງ ສີ່ປ່ອງ 5 4 20 ສີ່ ຫ້າປ່ອງອ້າຍ ຫ້າປ່ອງ ຫ້າປ່ອງ ຫ້າເນາະ ມັນຫ້ອງນອນເດ້ ຫ້ອງນອນແລ້ວກະ ສາມຫ້າ 15 ລ້ານຫ້າ ຫ້ອງນອນແລ້ວກະຫ້ອງນ້ຳ ແລ້ວກະຫ້ອງຄົວສອງ 25 ລ້ານ 7 ແສນຫ້າ ແມ່ນບໍ່? ແມ່ນບໍ່? ແມ່ນເນາະ ເອົາໄລ່ຕິ ລອງໄລ່ ແມ່ນແທ້ນີ້ ຂອງສາມຫ້າກັບ 15 ແຫຼະ ສາມຫ້າ 15 ຕົວ 50 ພັນ ຫ້າຫ້າກັບ 25 ລ້ານ 7 ແສນຫ້າ ລ້ານ 7 ແສນ ລ້ານ 75 9 ລ້ານ ປະມານ 15,000 ເນາະ. ແຕ່ວ່າມື້ໃດນ້ອງຊິມາເອົາ? ບອກວ່າທິດໜ້າຊິມາບໍ່? ອາທິດຊິມາບໍ່? ປະມານອາທິດຊິມານີ້. ໂອເຄ ຕັ້ງແຕ່ມື້ນີ້ ແຕ່ວ່າຕັ້ງແຕ່ມື້ອື່ນ ໄລ່ຕັ້ງແຕ່ມື້ອື່ນເລີຍ ອາທິດ ນ້ອງມາເອົາ ໂດຍ ໄລ່ຕັ້ງແຕ່ມື້ອື່ນເລີຍ ຮອດພຸ້ນເລີຍ. ອ້າຍໄປສົ່ງໄດ້ບໍ່? ເພາະວ່າເຮົາບໍ່ມີລົດເດ້. ໂອ້ ບໍ່ຍາກ ໂດຍ ໄປສົ່ງບ່ອນຫັ້ນແຫຼະ ແລ້ວຮອດຫັ້ນ ແຖວເຮືອນນ້ອງເນາະ. ໂດຍ ແຖວເຮືອນ ຮອດຫັ້ນປຶບ ໃກ້ໆ ຫັ້ນແຫຼະ ບ່ອນປ້ອມຫັ້ນແຫຼະ ເພິ່ນຊິມາເອົາດອກ ຮອດຫັ້ນໂທເອົາ ເອົາເບີໂທໄວ້ ເອົາເບີໂທໃຫ້ ດຽວຊິຈົດເບີໂທໄວ້ ມານອນຫັ້ນເພິ່ນກໍໂທ ແລ້ວກໍເອົາເບີໂທລາວນຳແດ່ເດ້. ສະບາຍເດ້ ບາງທີເຈົ້າຈະໄດ້ໃໝ່ ຈະໄປໄລ່ໃໝ່. ສີ່ ແລ້ວເບີໂທອ້າຍເດ້ ອ່ານໃສ່ຄລິບນ້ອງເລີຍກໍໄດ້ ດຽວນ້ອງຊິກັບໄປຍ້ອນໄປເບິ່ງ. 59095169. ໂດຍ ດຽວຊິໂທຫາ ໂທຫາທາງນັ້ນເລີຍ. 590 ໂດຍ 95169. ໂດຍ ໂອເຄເນາະ. ໂດຍ ປະມານນັ້ນແຫຼະ. ໄປ ວັນທິດ ວັນທິດຕອນແລງ ວັນທິດໄດ້ຕອນແລງເນາະ. ແມ່ນ ຕັ້ງແຕ່ມື້ນີ້ຮອດວັນທິດ. ແມ່ນໆ ວັນທິດຊິມາ ທິດໜຶ່ງເນາະ. ທິດໜຶ່ງຫັ້ນແຫຼະ ພໍດີທິດໜຶ່ງ ພໍດີແຫຼະ ຂອງມື້ນີ້ວັນທິດ. ໂດຍ ພໍດີທິດໜຶ່ງ. ໂອເຄ ໂດຍ ຈັ່ງຊັ້ນ ຂອບໃຈຫຼາຍເນາະ. ໂດຍ ຂອບໃຈຫຼາຍ. ໂດຍ ໂດຍ ໂດຍ. ໄປ ໄປ ໂດຍ. ເຮັດເອງເຮືອນ ໂອ້ ເຄື່ອງເອງ ນີ້ແບບນີ້ຄັກ ຄັກເລີຍ ເບິ່ງອີກແບບນີ້. ມັກ ແຕ່ວ່າຕົວນີ້ຢາກໃຫຍ່ເນາະ. ແມ່ນ ເອົາຫຼຸດກູນີ້ໜ້ອຍໜຶ່ງ. ຢາກຫຼຸດ ໃຫຍ່ ໃຫຍ່ ແບບນີ້ຄັກຢູ່ ງາມແລ້ວແບບນີ້ພີ່ນ້ອງເອີຍ. ໂອ້ ເທົ່ານັ້ນບໍ່ເຮັດບໍ່? ແມ່ນ. ໂອ້ ເຮັດໄມ້ສັກໝົດເນາະ. ສົມມຸດແບບນີ້ນີ້ກໍມີບໍ່ອ້າຍ? ເຈົ້າຢາກໄດ້ແບບນີ້ບໍ່? ສົມມຸດວ່າ ອ້າຍເຮັດເອງເບິດນີ້. ເຮັດເອງບໍ່ນີ້? ແມ່ນ. ເບິດເທົ່າໃດນີ້ອ້າຍ? ບໍ່ແພງດອກ 30,000 ປາຍ. 30,000. ແມ່ນ. ກໍແນວນີ້ແຫຼະສະບາຍເຈົ້າ. ແຕ່ວ່າບ້ານເຮົາເດັກນ້ອຍຫຼາຍນະ. ເຈົ້າໃສ່ທາງໜ້າເດ້. ແຕ່ວ່າທາງໜ້າຢາກໄດ້ນີ້. ຄັນໃສ່ຈະຕ້ອງໄດ້ໃສ່ປະຕູມ້ວນອີກ ບໍ່ໄດ້ດອກບ້ານເຈົ້າ ສຽງຫຼາຍນ້ອງເອີຍ. ໂດຍ. ງາມກວ່ານີ້ ຄັນໃໝ່ ຂອບງາມກວ່າ. ໂດຍ ໂດຍ ເອົາ ຈັ່ງຊັ້ນເດີອ້າຍເດີ. ໂດຍ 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 ແຕ່ວ່າເຈີກັນມື້ວັນທິດ. 500 ປາຍ. ໃຫ້ຄ້ຳໃຫ້ຄູນເດີອ້າຍເດີ. 500 ປາຍ. ໂດຍ. 500 ປາຍ ຊື້ຢູ່ເຊ. ພໍດີຂີ່ແຫຼະ. ໂດຍ ພໍດີຂີ່ແຫຼະ. ພໍດີຂີ່ໄປ. ຊ່ຳນີ້ຖືວ່າໂອເຄແລ້ວ ຊ່ຳນີ້ ໄປຊ່ອຍຄົນນຳແດ່ນີ້ແຫຼະ. ໂດຍ. ຈັ່ງຊັ້ນແຫຼະ ໂດຍ. ຂອບໃຈ ຂອບໃຈຫຼາຍໆ ຂອບໃຈຫຼາຍໆ ໂດຍ. ກັບກ່ອນ ວັນທິດ ວັນທິດ. ໂດຍ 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 ວັນທິດ. ເດີນທາງກັບພີ່ນ້ອງເອີຍ ໄປສັ່ງ 9 ລ້ານ ກົບພີ່ນ້ອງເນາະ ໄປ 9 ລ້ານ. 9 ລ້ານເທົ່າໃດ? 9 ລ້ານປາຍຫັ້ນແຫຼະ. ພໍດີ ຖ້າເປັນເງິນບາດກໍປະມານຢູ່ 15,000 ນັ້ນນະ. ແມ່ນແຫຼະ. 15,000 ກໍເປັນເງິນບາດ ສ່ຳນັ້ນຫັ້ນແຫຼະ. ເອົາ ພີ່ນ້ອງ ທີ່ບ່າວຕູນນັ້ນຊວນບ່າວນົງໄປນຳ ກໍຄືຢ່າງທີ່ເວົ້າຫັ້ນແຫຼະ ບ່າວນົງເພິ່ນຮູ້ແດ່ເລື່ອງແບບນີ້ຫັ້ນນະ. ເພິ່ນເຄີຍເຮັດ ແລະເພິ່ນຮູ້ ລາຄາແດ່. ຖ້າບ່າວຕູນຖາມ ສົມມຸດວ່າບ່າວຕູນບໍ່ແນ່ໃຈ ແລ້ວຖາມບ່າວນົງວ່າຈັ່ງໃດ? ຄັນບ່າວນົງວ່າ ກໍພໍເອົາ ເອົາເລີຍ. ເພາະວ່າລາຄາມັນຢູ່ນອກນີ້ມັນແພງ. ແມ່ນ. ຄືອ້າຍເວົ້າແຫຼະ ຕອນນັ້ນຫັ້ນ ໄປ ຖ້າບ້ານຕອນນັ້ນກໍແພງໄດ໋. ແພງ ນ້ອງຖາມແລ້ວຫຼັງໃໝ່ຢູ່ພຸ້ນ. ເທົ່າໃດ? ແພງ ກໍແພງ ແຕ່ວ່າກໍ 400,000 ບໍ່? ແມ່ນໆ 400,000 500,000 ກວ່ານັ້ນ. ກວ່າບໍ່? ແມ່ນໆ ນ້ອງຖາມແລ້ວ ແຕ່ວ່ານ້ອງກໍຄິດວ່າ ເອີ ຢູ່ບ່ອນອ້າຍນົງເຂົາກໍຊິບໍ່ແພງດອກນະ. ລອງກ່ອນ ບໍ່ເສຍຫາຍດອກ ໄປເບິ່ງບໍ່ເສຍຫາຍດອກ ເອົາບໍ່ເອົາກໍບໍ່ເປັນຫຍັງ. ແຕ່ອັນນີ້ແບບເບິ່ງແລ້ວລາຄາກໍອາດຈະໂອເຄແລ້ວ. ນີ້ດີໄດ໋ ລາວບອກເບິດນະ ບໍ່ໃຫ້ເຈົ້າຈຳອີ່ຫຍັງເລີຍ. ແມ່ນ ໃຫ້ຈຳເລີຍນະ ເນາະ. ອ້າຍໄປຍັງຈຳໄດ້ 5 ລ້ານໄດ້. ຫຼືວ່າລາວລືມບໍ່? ບໍ່ ເພາະເຮົາຖ່າຍຄລິບເດ້ ເພິ່ນ ຊິແມ່ນເພິ່ນເຊື່ອໃຈແລ້ວເດ້ ເພິ່ນຈື່ອ້າຍເດ້. ຈື່ແລ້ວ ເພິ່ນຈື່ອ້າຍ ເຄີຍເອົາແລ້ວເພິ່ນເຊື່ອໃຈ ບັດນີ້ເພິ່ນເຮົາຖ່າຍຄລິບຢູ່ແລ້ວນະ. ເພິ່ນເຊື່ອເຮົາແລ້ວ. ໂດຍ ໂອເຄພີ່ນ້ອງເນາະ ກໍມີແຕ່ວ່າເຈີກັນໃນຄລິບຕໍ່ໄປເດີ ພີ່ນ້ອງເດີ. ມື້ອື່ນຍໍເຮືອນນ້ອງພີນ ມື້ອື່ນເນາະ. ໂດຍ. ມື້ອື່ນຍໍເຮືອນນ້ອງພີນ ຈະໄດ້ກໍຝາກເປັນກຳລັງອົກກຳລັງໃຈ. ຄືຈະມາແຕ່ເຊົ້າບໍ່ມື້ອື່ນ? ຈະມາຫາອ້າຍແຕ່ເຊົ້າເດີ ເພາະວ່າອ້າຍຊິເຂົ້າໄປເມືອເຊອີກມື້ອື່ນ. ອ້າຍຊິເມືອເຊ? ໂດຍ. ມາແຕ່ເຊົ້າ. ໂດຍ. ໄປເຮືອນນ້ອງພີນ. ໄປເຮືອນນ້ອງພີນ ແລ້ວກະນັ້ນ ແລ້ວກະ ຈັກໂມງມາແຕ່ເຊົ້າ? ອ້າຍຢ້ານບໍ່ໄດ້ຢູ່ດົນນະ ມີແຕ່ໄປນັ້ນມອບນັ້ນ ແລ້ວກະເມືອເລີຍເດ້. ຫຼືວ່າເຈົ້າຊິໄປນຳນັ້ນບໍ່? ກໍເບິ່ງຕົວຈິງ ຄັນນ້ອງຕື່ນເຊົ້າກໍຈະໂທຫາອ້າຍ. ໂດຍ ໂດຍ. ແລ້ວກໍໄປນຳກັນເລີຍ. ໄປພີ່ນ້ອງ ເຈີກັນຄລິບຕໍ່ໄປເດີພີ່ນ້ອງ. ສຳລັບຄລິບນີ້ກໍຂອບອົກຂອບໃຈທາງບ່າວນົງທີ່ ໂດຍ ເປັນພາລະໃຫ້ນ້ອງໃຫ້ນຸ່ງ. ໂດຍ. ເພື່ອໄດ້ໄປເບິ່ງເຮືອນເບິ່ງຊານນັ້ນແຫຼະ ເບິ່ງວົງກົບພີ່ນ້ອງເນາະ. ໂດຍ. ໄປພີ່ນ້ອງ ເຈີກັນຄລິບຕໍ່ໄປ. ສະບາຍດີເດີພີ່ນ້ອງ ສະບາຍດີເດີທາງຫຼັງເດີ. ຫຼິ້ນກັນ ເຕັ້ນເບິ່ງ ເຕັ້ນຊິເບິ່ງ ເບິ່ງ ເຕັ້ນ ຮັກແລະຮັກໝໍລຳລຸກ. ຢູ່ບ້ານຫ້ວຍດຳມີໃຜບໍ່ຮູ້? ຮູ້ໝົດ. ບ້ານລີງ ບ້ານທົ່ງວາຍ ດອນຊາ ຮູ້ໝົດ. ພໍພາເຮັດ.